ອນນີ້ໄດ້ຄົບຫ້າໂຕແລ້ວ. ເດ້ ນົກເປົ້ານະ. ສະບາຍດີພີ່ນ້ອງ ສະບາຍດີຕອນເຊົ້າ. ມື້ນີ້ອາດຊິເປັນມື້ສຸດທ້າຍແລ້ວເດ້ ຂອງການຢູ່ປ່າ. ຫຼັງຈາກກິນເຂົ້າກິນນ້ຳຕອນທ່ຽງ ແລ້ວກໍພາກັນກັບ ເພາະວ່າເຮົານອນເປັນຄືນທີສາມແລ້ວ. ເມື່ອຄືນນີ້ກໍຝົນຕົກແດ່ພີ່ນ້ອງເອີຍ ກຳລັງນອນມ່ວນ ແລ້ວກໍຝົນຕົກ ບ່າວພາງກໍຫຍັບເຂົ້າມານອນໃນບາດນີ້. ໂອ້ຍ ຈະແມ່ນຝົນ ແຕ່ໄຄແຕ່ຝົນບໍ່ແຮງປານໃດ. ຕອນນີ້ຄືຊິພາກັນຂຶ້ນໄປກົກໄຮກັບບ່າວພາງ ໄປນຳກັນ. ຈະໄດ້ກໍຕິດຕາມນຳກັນພີ່ນ້ອງ. ນອນບໍ່ອີ່ມ ຄືວ່າແຈ້ງໄວໄວ. ຜູ້ ສຽງນົກແຊວແລ້ວ ບໍ່ຮູ້ວ່າຊິທັນກະຮອກຫຼືບໍ່. ຫາກິນແບບບໍ່ໝັ້ນໃຈປານໃດ ເພາະວ່າກຳລັງວ່າຊິສູບລົມໃຫ້ເຕັມ ແລ້ວກະສູບເພຊ້ຳ ສູບບໍ່ເຂົ້າເລີຍ ມັນເພ ເບິດນ້ຳຢາເລີຍ. ມີແຕ່ຮອດເຮືອນຈຶ່ງແປງໃໝ່. ຕອນນີ້ລົມກໍຍັງໜ້ອຍດຽວ ຍິງປະມານ 10-20 ບາດນີ້ ຈັກຊິພໍຫຼືບໍ່ ແຕ່ກໍຕ້ອງໄປຄືເກົ່າ. ລົມກໍເບິດຫຼາຍ ເພາະມື້ວານນີ້ກໍບໍ່ໄດ້ສູບ ບໍ່ໄດ້ເຕີມມັນ. ບໍ່ຄິດວ່າຊິພໍກົກໄຮນະ ເພາະວ່າໄປຫາກິນສ່ວນຫຼາຍຍິງບໍ່ຮອດ 10 ບາດ. ປານວ່າພໍແລ້ວ ໂອ້ ລົມເບິດ ສູບກະເພ ປືນກໍບໍ່ຄ່ອຍຖືກມື້ວານນີ້ ແຕ່ກະ ເອົ້າ ຄັນໝານສີ່ຫ້າໂຕກໍພໍ. ຮອກນີ້ທັນຫຼາຍໂຕຢູ່ ແຕ່ວ່າເສຍດາຍ ປືນຍິງບໍ່ຖືກ. ນົກກະເຂົ້າ ນົກເປົ້າ ນົກກະໂດກ ຖືກສາມໂຕ ບໍ່ຕົກຈັກໂຕເລີຍ. ຕົກແລ້ວກະຄາຢູ່ເທິງ ແລ້ວກະໄປຕໍ່ ມັນຖືກສຽດໆ. ນົກເປົ້າຊິເຂົ້າອີກແລ້ວ. ຕອນນີ້ຍິງຖືກແຕ່ກະຮອກໂຕດຽວ ຍິງຕົກພື້ນ ການລະຍິງບໍ່ຕົກ. ເສຍດາຍ ເມື່ອວານນີ້ໄດ້ໂຕໜຶ່ງ ມື້ນີ້ໄດ້ໂຕໜຶ່ງ. ເມື່ອວານນີ້ໄດ້ນົກເປົ້າ ມື້ນີ້ໄດ້ກະຮອກ. ກະຮອກເມື່ອກີ້ນີ້ເຂົ້າມາອີກສອງໂຕ. ໝາກໄຮກຳລັງຫຼົ່ນ. ໄກ່ກຳລັງຊິເຂົ້າ. ນົກເປົ້າເຂົ້າເທື່ອດຽວມື້ເຊົ້ານີ້ ເຂົ້າມາບໍ່ຮຽງ ບໍ່ທັນຍິງ ຄາຍິງກະຮອກ ອອກໄປແລ້ວກະບໍ່ເຂົ້າເລີຍ. ລົງໄປເກັບກະຮອກກ່ອນ. ຫາກິນແບບນີ້ເມື່ອຍໂລດ. ພໍໝາກໄຮພັດປືນມີບັນຫາ ສູບມີບັນຫາ. ເສຍດາຍກະຮອກມື້ເຊົ້ານີ້ນະ ຍິງຕົກແລ້ວກະຄາຢູ່ເທິງສອງໂຕ ໂຕໜຶ່ງກະໄປຕໍ່ ໂຕໜຶ່ງບໍ່ເຫັນເລີຍ ງຽບ. ໝາກໄຮກຳລັງຕົກກຳລັງຫຼົ່ນເລີຍນີ້ ປຸກແປັກປຸກແປັກຢູ່. ຊ່ວງນັ້ນກະເປັນ ປີນີ້ເປັນສອງເທື່ອແລ້ວໝາກໄຮນີ້. ແຕ່ວ່າຕອນນັ້ນມັນຈະມີຫຼາຍຂະໜາດ ມີຂະໜາດນີ້ ແລ້ວກະໃຫຍ່ກວ່ານີ້ ແລ້ວກະໃຫຍ່ອີ່ຫຼີ. ງຶດກຸກດຽວ ແຕ່ວ່າມັນມີສາມຂະໜາດຕອນນັ້ນນະ. ແຕ່ວ່າໂຕນີ້ຄືຂະໜາດດຽວເລີຍ ລະດັບດຽວເລີຍ. ໜ້າຈະສຸກຫຼາຍມື້ແລ້ວ. ກະຮອກ ໂຕບັກໃຫຍ່ອີ່ຫຼີ. ອັນນີ້ບໍ່ຮູ້ຊ້ຳເອົາຈັ່ງໃດ. ໄດ້ໄປທຸກໂຕນີ້ ໂອ້ ໄດ້ທຸກໂຕ ແລ້ວກະໄດ້ຍິງເບິດທຸກໂຕນີ້ ຄັກແຫຼະ. ຍິງໄດ້ເພີ່ມໂຕໜຶ່ງ. 2 ບາດຈັ່ງໃດ. ຕອນນີ້ຍິງກະຮອກຕົກເພີ່ມອີກສອງໂຕ ລວມເປັນສີ່ໂຕ. ແຕ່ວ່າບໍ່ທັນໄປເກັບສອງໂຕນະ ເກັບແລ້ວສອງໂຕ. ກະຮອກເຂົ້າມານະ ຍິງພາດອີ່ຫຼີ ຖືກແຕ່ຖືກມັນຖືກສຽດ ຖືກຫຍັງ. ມື້ນີ້ຖືວ່າພາດ ໂຕແບບມັນ ເຮົາຍິງຖືກແລ້ວມັນບໍ່ຕາຍນະ ຖືກແຂນ ຖືກຂາ ຖືກນີ້ນະ ຫຼາຍໂຕ. ແລະ ສ່ວນທີ່ບໍ່ຖືກນະກະຫຼາຍໂຕ. ນົກເປົ້າກະໄດ້ຍິງແລ້ວ ບໍ່ຖືກ. ຖືວ່າມື້ນີ້ພາດຫຼາຍແຮງອີ່ຫຼີ ເປັນດົນແລ້ວເດ້ ດົນແລ້ວທີ່ບໍ່ໄດ້ເຈີບັນຫາແບບນີ້ນະ. ຕັ້ງແຕ່ບໍ່ຮຽງມາຫຼິ້ນດີຕິຄໍນີ້ ບໍ່ຄ່ອຍມີບັນຫາແບບນີ້. ມື້ວານນີ້ກໍບໍ່ຄິດວ່າມັນຊິເຄື່ອນຂະໜາດນີ້ນະ ຫຼືວ່າເປັນນຳລົມ ລົມຖືວ່າບຸກລົງຫຼາຍອີ່ຫຼີ ລົມນີ້ເກືອບຢາກເບິດແລ້ວ ຮອດເລກ 10 ແລ້ວ. ບໍ່ຮຽງກະຊິລົງໄປຫາທີມງານແລ້ວບັດນີ້ ເພາະວ່າໄດ້ສີ່ໂຕ ໄດ້ຄົນລະໂຕແລ້ວ ແລ້ວກໍຮອກໝໍກໍບໍ່ເຂົ້ານະ ລູກເປົາເຂົ້າເທື່ອດຽວ ເຂົ້າສອງເທື່ອນະ. ລູກເປົາອ້ອມແອ້ມເທົ່ານີ້ຢູ່ ແຕ່ວ່ານົກກໍຢາກເຂົ້າຢູ່ ກໍຮອກດົນໆເຂົ້າມາເທື່ອໜຶ່ງທາງນີ້ ແລ້ວກໍທາງນີ້ ມື້ກີ້ນີ້ເຂົ້າມາສອງໂຕເລີຍ ຍິງຖືກໂຕໜຶ່ງ ໂຕໜຶ່ງຍິງສອງສາມບາດກໍບໍ່ຖືກ ກໍເລີຍລົງໄປ ລົງໄປທາງນີ້ແຫຼະ. ຕອນນີ້ເກັບກະຮອກແລ້ວກໍຊິລົງໄປຫາທີມງານ ເບິ່ງມືດຄຶ້ມ ຢ້ານຝົນຢາກຕົກຢູ່ນີ້. ຕອນນີ້ຄືບໍ່ຮຽງໄດ້ເພີ່ມອີກ ກະຮອກໂຕໜຶ່ງ ນົກເປົາໂຕໜຶ່ງ ຄືເລີ່ມເກັບເລີຍບັດນີ້ ເກັບເມືອເລີຍບັດນີ້. ນີ້ກະຮອກໂຕໜຶ່ງ ປຸໂຕໜຶ່ງ ອີກໂຕໜຶ່ງບໍ່ຮູ້ຕົກໃສບັດນີ້ ແລ້ວກໍນົກເປົາຕົກຢູ່ແຄມຫ້ວຍພຸ້ນແຫຼະ. ຕອນນີ້ໄດ້ຄົບຫ້າໂຕແລ້ວ ຍັງນົກເປົາຢູ່ພຸ້ນແຫຼະ ນົກເປົານະ ຫາເກັບນົກເປົາກ່ອນ. ຄືທີ່ຈິງນະ ກະຮອກກັບນົກເປົານະ ກຳລັງເຂົ້າມ່ວນຢູ່ ນົກເປົາເຂົ້າມາຢູ່ນີ້ປະມານ 20 ກວ່າໂຕ ແລ້ວກະຮອກກໍເຂົ້າມາພ້ອມກັນ ນົກກະໂດກ ຈັກນົກຫຍັງແດ່ເຂົ້າມານະ ບໍ່ເຫັນຍົກຍິງນົກເປົາ ເພາະວ່າກະຮອກໄດ້ຫ້າໂຕແລ້ວ ບໍ່ໄດ້ຍິງກະຮອກມື້ກີ້ນີ້ ກະຮອກກໍອອກໄປບັດນີ້ ແຕ່ເຮົາກະລົງໄປຫາທີມງານ ມືດຄຶ້ມ ຢ້ານຝົນຕົກພາຍຸເຂົ້ານະ ຢ້ານຝົນລິນຝົນຫຍັງກະກັບບ້ານຍາກ ເພາະມື້ນີ້ກໍມື້ກັບບ້ານແລ້ວ ຖືວ່າໄດ້ຫົກແຕ້ມ ແຕ່ວ່າຕອນນີ້ເກັບໄດ້ຫ້າແຕ້ມແລ້ວ. ເດ້ ນົກເປົານະ ຂະໜາດນົກເປົາກໍຍັງເຈີຕົກບັກໃກ້ໆ ປະມານ 50-60 ແມັດ. ຄືແປນຄັກແທ້ ຄືມີແນວໄປຢູ່. ເອົ້າ ມີແນວຢູ່ອີ່ຫຼີເດ້ ເດ້ ສຽມເຂົາເຈົ້າລືມນີ້ ມານະລິ ບໍ່ຮຽງມາເລີຍ ເກັບເອົາສຽມເຂົາເຈົ້າ. ໄດ້ເພີ່ມນົກໂຕໜຶ່ງ ມື້ມານນີ້ ຂາລົງກໍໄດ້ນົກເພີ່ມອີກ. ນົກມັນມີແນວຖ່ວງນະ ຄັນບໍ່ແມ່ນນົກເຂົາ ຄືນົກພວກແລວ ມັນຖ່ວງແລວ. ມື້ນີ້ນະ ຄັນວ່າມັນເຂົ້າໜ້ອຍນະ ບໍ່ໄດ້ຊ້ຳ ອັນນີ້ມັນເຂົ້າຫຼາຍຊື່ຈຶ່ງໄດ້ຊ່ຳນີ້. ຄັນເຂົ້າຄືແຕ່ກ່ອນ ກົກອື່ນເຂົ້າໜ້ອຍແລ້ວເລີຍ ບໍ່ໄດ້ຫຍັງ. ເຮືອໃຜນະ? ເອີ ເຂົາໄປຫາແລ່ນ ໄດ້ບໍ່ ບໍ່ຟັງ? ໂອ້ ບໍ່ມານເລີຍ. ສະບາຍດີພໍ່ແມ່ພີ່ນ້ອງ. ໄດ້ຫຍັງ? ບໍ່ມານ ໄດ້ແຕ່ນົກໂຕໜຶ່ງ. ໄດ້ນົກໂຕດຽວ. ຍິງກະຮອກຕົກປຸ ມັນຂຶ້ນອີກ. ສອງລຳບໍ່ໄດ້ເຮືອນະ. ໄປຫາມາ ເອີ ໄປຫາແລ່ນມາເລີຍ ມີແຕ່ມາ. ຂອງຄົນເມືອງພີນເນາະ. ແມ່ນ ຄົນເມືອງພີນ. ເຮືອເຂົາເຈົ້າສອງລຳ ເຂົາໄປຫາແລ່ນ. ໃສ່ເຄື່ອງຂອງໄວ້ດີດູ ມາກິນເດ້. ນີ້ບໍ່ປາມາເຊົ້ານີ້ນະ? ແມ່ນ ບໍ່ມາ. ປາກໍບໍ່ຖືກ. ບໍ່ແມ່ນມື້ເຈົ້າແລ້ວມື້ນີ້. ໃຊ່ວ່າຊິໄປນຳຂ້ອຍ? ວ່າຊິໄປຢູ່ ໄດ້ຍິນສຽງໄກ່ປາຂັນແຖວຫ້ວຍ ພໍດີເລາະ ດີພໍໄກ່ປາປະມານຫົກໂຕ. ບໍ່ໄດ້ ພໍຕະຫຼອດ ແຕ່ຍິງບໍ່ທັນ. ແລ້ວກໍສະຫຼາດນີ້ຕໍ່ບໍ່ເຂົ້າ ຕໍ່ມັນແຮງແລ່ນອີກ ມັນຢ້ານຕາມເບິ່ງ. ມັນຈົບປະລິນຍາໂທວ່າໄກ່ນີ້ຄືສະຫຼາດ. ໂອ້ ໂອ້ ຮູ້ຄວາມໄດ໋ສະໝອນ ຫາເກັບເສດຂີ້ເຫຍົາຂີ້ເຫຍື້ອໂຕເຂົາຖິ້ມ ຈັກເຮົາຈັກເຂົາຖິ້ມມາຈູດເບິດ. ແບບນີ້ແໝ ເຂົາເຈົ້າເອີ້ນວ່າ ເອີ້ນໃດ? ເອີ້ນວ່າອະນຸລັກທຳມະຊາດ. ບໍ່ທຳລາຍສິ່ງແວດລ້ອມ ກໍຄືເວລາເຮົາໃສ່ແລ້ວ ບໍ່ວ່າຈະເຮົາໃສ່ຫຼືເຂົາໃສ່ຕໍ່ ເຮົາກໍຈູດທຸກຄັ້ງຫັ້ນແຫຼະ ແຕ່ວ່າມັນເຫຼືອເລັກໆນ້ອຍໆ ບໍ່ເຫັນແລ້ວເຮົາກໍມາເຫັນແລ້ວກໍຈູດ. ມື້ວານນີ້ຄືກັນ ມາແຕ່ລະເທື່ອເກັບໄປນີ້ແຫຼະຢູ່ບ່ອນ ອັນນີ້ກໍເຮັດຫຍັງ? ໂອ້ ມານະລີບໍ່ຫາງນີ້ ຜູ້ຄັກແລ້ວແບບນີ້. ມັນແກ້ເສື້ອແຕ່ມື້ຄືນນີ້ ເພາະວ່າຜາງນີ້. ບໍ່ ລົງໄປອັນໃນຢາມ ເຈົ້ານອນ ເຈົ້າລະເມີ ມື້ຄືນເຈົ້ານອນນັ້ນ. ຮະ ລະເມີຫຍັງ? ນອນແລ້ວກໍເອີ້ນຊື່ເມຍ ຄືສົມມຸດເຂົາເອີ້ນມອນແຫຼະ ມອນ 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 ແບບນີ້ແຫຼະມື້ຄືນນີ້ ເປັນ 10 ເທື່ອ. ອ້າວ ຜາງເປັນຫຍັງວະ ຜາງນີ້ມັນລະເມີຫຍັງ ຮ້ອງເມຍຕົວເອງ. ສະພາບຫຼັງລົງມາ ເບິດໄຟ ເມື່ອຍນີ້ ເຂົ້າກໍຢາກ ນ້ຳກໍຢາກ ນ້ຳກໍເບິດ ເຂົ້າກໍຕັນໄດ້ກິນ. ມັນ 10 ໂມງແລ້ວບໍ່ຕອນນີ້? ແມ່ນ. ເມື່ອຍອີ່ຫຼີ ເພຍເບິດໂຕ. ກຳລັງຊິນອນມ່ວນ ຝົນຕົກມື້ຄືນນີ້ ຍ້າຍບ່ອນ. ໂອ້ຍ ເຮັດຫຍັງວະພັງ? ກິນໝ້ຽງ. ປາ ກິນຕັ້ງແຕ່ເຊົ້າ. ແມ່ນ. ຈະວ່າໄດ້ກິນນີ້? ຫື? ຈະວ່າຕ່າງເນາະ ບັດໄດ້ເມຍກັບຕອນບໍ່ໄດ້ເມຍ. ໄດ້ເມຍອີ່ຫຍັງກະກັບມາບ່ອນແຫຼະ ເມຍກູເມຍເກັບລຽບຮ້ອຍເຄື່ອງເນາະ. ແມ່ນ. ແຕ່ກ່ອນລະເກັບເອງ ລືມນັ້ນລືມນີ້ ຈັກຢາກຫາຍ ຈັກອີ່ຫຍັງ ເຂົາເກັບກຽມລຽບຮ້ອຍ ຕົວເອງມັນຍັງອັນນັ້ນອັນນີ້ຢູ່. ດຽວນີ້ສະບາຍເນາະ ເມຍເກັບໃຫ້ເນາະ. ແມ່ນ ສະບາຍຢູ່. ນີ້ຄືຂໍ້ດີບໍ່ ເພາະວ່າຂໍ້ດີຂອງການໄດ້ເມຍ. ກິນສົ້ມກິນໝ້ຽງແຕ່ເຊົ້າອີ່ຫຼີ ບໍ່ພາງເຂົ້າບໍ່ທັນກິນ ກິນໝ້ຽງກ່ອນ. ຢາກ ຢາກໝ້ຽງ ເຫັນບັກເດືອມື້ຄືນນີ້ອ່ອນໆ. ນອນບໍ່ນະ? ບໍ່. ຮອດໃສລະແກງປາ? ຍັງ ກຳລັງແກງ. ເອີ ກຳລັງແກງຢູ່. ຕົ້ມນ້ຳໃຫ້ນ້ຳໂພດແລ້ວຈຶ່ງເອົາປາລົງແດ່. ຍັງອາບນ້ຳ. ໂອ້ຍ ຈະໄດ້ອາບນ້ຳ. ເສື້ອສີບົວ. ເຫັນເພງນັ້ນຮ້ອງ ເອົາເມຍຄູ່ຂີ້ຄ້ານເອົາລູກນ້ອຍ ຍາມລູກໄຫ້ແມ່ພັດໄປໂຮງຮຽນ. ໂອ້ຍ ຈະໄດ້ຄູ່ ຈະໄດ້ຄູ່ ຈະໄດ້ເມຍແບບເດີຊັ້ນນາ. ຄັນຈະໄດ້ເມຍຢູ່ຊື່ໆ ເມຍເອົາລູກກໍເອົາເສຍແຕ່ຄູ່ນີ້. ຊິເຮັດທຸລະກິດຫຍັງບັດນີ້? ເອົາລູກ ເອີຍ ຜົວຂີ້ຄ້ານເອົາລູກ. ອອກຄູ່ມາເອົາລູກ. ເອົາຄູ່ມາເອົາລູກ. ບັດລູກໃຫຍ່ແລ້ວກັບໄປສອນຄືນ? ບໍ່ ຜົວແລ້ວໄປສອນບັດນີ້. ບໍ່ແລ້ວ. ຜົວກໍທຳໜ້າທີ່ນັ້ນໄດ້ຄືກັນ ສອນໄດ້ຄືກັນ ຜົວກໍ ອອກກໍອອກຊະ ເດືອນໜຶ່ງ 2 ລ້ານປາຍນີ້. ເອົາ ເບິດຄ່ານ້ຳມັນລົດ. ຢູ່ຊື່ໆກໍແມ່ນຊິໄດ້ຫຍັງ. ເອົາ ອັນທ່ຽວໄປກໍບໍ່ເຫັນໄດ້ຫຍັງ. ເອົາ ໄດ້ເອີຍ ໄດ້ທ່ຽວ. ບ້ານດົງເມືອງນອງ ບ້ານດົງເມືອງນອງ ເບິດເດືອນກໍເບິດເງິນ ບໍ່ເບິດເດືອນກໍເບິດເງິນກ່ອນ. ແມ່ນເດ້. ຄ່ານ້ຳມັນກໍແພງ. ນ້ຳມັນກໍແພງ. ອາທິດໜຶ່ງສອງທ່ຽວ ວັນຈັນລົງໄປສອນ ວັນສຸກກັບມາບ້ານ. ມາກໍ 50 ແລ້ວ ທ່ຽວອີກ ທ່ຽວໄປໂຮງຮຽນຫັ້ນແດ່ແຕ່ລະມື້. ໃຄແຕ່ຫ້ອງບໍ່ໄດ້ເຊົ່າ ເຂົ້າບໍ່ໄດ້ຊື້ເນາະ. ຄັນບໍ່ລະຈົບເລີຍ ເບິດເລີຍລະ. ບໍ່ຮອດເດືອນຊ້ຳໄດ້ເງິນເດືອນນະ. ສົມມຸດວ່າກິນຢູ່ກໍກິນຊື້ເອງເນາະ ເຂົ້ານ້ຳຕົວເອງອີກ. ໂອ້ຍ ພໍແຮງໄດ໋. ຈົນວ່າບໍ່ຈັກນົມລູກ ບໍ່ຈັກແພມເພີດ ບໍ່ຈັກຜ້າອອກຜ້າອ້ອມນັ້ນນີ້ອີກ. ບໍ່ພໍ ບໍ່ພໍ. ຕາຍ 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 ຕາຍ. ເງິນເດືອນ 2 ລ້ານປາຍ ແມ່ນຜູ້ດຽວເກືອບບໍ່ຢາກກຸ້ມ. ຫາງານໃຫ້ເດີ ມີງານແລ້ວຊິໄປເຮັດງານແລ້ວບັດນີ້. ຫາລ້າງຖ້ວຍໄດ້ຫຼາຍລື່ນ. ເມື່ອຍເດ້ ຫາເງິນ ຫາເງິນບໍ່ເຫັນເງິນ. ຜູ້ແລ່ນເຮົາບໍ່ທັນຕາຍເດ້. ເຄີຍວ່າຕາຍແລ້ວເດ້ ເຮັດແຕ່ເມື່ອຍຢູ່. ເອົາ ເຂົານະຜູ້ຫາມາ. ໃສ່ອີກໜ້ອຍໜຶ່ງ ມັນບໍ່ສົມຫຼາຍ. ບໍ່ເຄີຍກິນ. ບໍ່ເຄີຍກໍເຄີຍນະ ມັນນີ້ ຈາກທີ່ເປັນຄົນມາເປັນຄວາຍ ກິນຜັກກິນຫຍ້າ. ປາປາກເປັນ ອັນນີ້ປາປາກຕາຍ. ອັນນີ້ບໍ່ປາປາກ. ປາປາກ ປາບູ ປາບູທອງ. ປາບູບໍ່ໃສ່ໄດ້ ບໍ່ໃສ່ປາບູນະ. ປາລະໄກ່ກໍບໍ່ໃສ່ ເອີ ບໍ່ແມ່ນປານັ້ນນະ ປານິນທຳມະຊາດບໍ່ໃສ່. ປານິນ ປາກ້າ ບ້ານຂ້ອຍເອີ້ນ. ປາກ້າຄືກັນ ບ້ານຂ້ອຍເອີ້ນ ແຕ່ຂ້ອຍຢາກເວົ້າແນວນັ້ນ. ໃສ່ເລີຍບໍ່? ໃສ່ແຕ່ນັ້ນ ສອງໂຕບໍ່ໃສ່ ສອງໂຕນະ. ສອງໂຕນີ້. ໃສ່ແຕ່ໂຕນັ້ນ. ນີ້ ໂຕນີ້ກໍບໍ່ໃສ່. ບໍ່ ບໍ່. ເຈົ້າຊິເຮັດໃດກິນ? ປີ້ງ. ເອົາ ຂະໜາດຜູ້ຫາມານີ້ກະ ແຕ່ວ່າຊິໄຂມາໃສ່ກະ. ປາກໍໄດ້ຫຼຸດລົງ ຫຼຸດລົງເນາະ ມື້ທຳອິດໄດ້ຫຼາຍແດ່ ມື້ສຸດທ້າຍບໍ່ມີ. ມື້ນີ້ກໍຫຼາຍແລ້ວ ທຽບກັບມື້ວານນີ້. ອ້າວ ເວົ້າໄປ. ອ້າວ ຕອນແລງວານນີ້ເດ້ ເຮົາຢາມສອງເທື່ອເດ້. ໄດ້ ປົກກະຕິຢາມເທື່ອດຽວ. ປາດ ຮ້ອນທ້ອງວາບໆຢູ່ດຽວນີ້. ພາກັນກິນຕຳ ພາກັນກິນໝ້ຽງກ່ອນ. ຕຳແຈ່ວຂີງເຜັດໆ. ມາເດີພີ່ນ້ອງ ກິນເຂົ້າເຊົ້ານຳກັນ. ມາພີ່ນ້ອງ ກິນເຂົ້ານຳກັນ. ກິນແກງປາຄືເກົ່ານີ້. ປາດ ຮ້ອນທ້ອງອີ່ຫຼີ. ກິນເຜັດແລ້ວມາກິນຮ້ອນບາດນີ້. ແກງກົບມື້ວານນີ້ ປີ້ງປາ ປີ້ງນົກ ແກງປາ ຫາກິນແບບງ່າຍໆ ອາຫານແບບງ່າຍໆ. ນີ້ ປີ້ງເຮົາ ແຊລມອນ. FC ວ່າກິນຫຼາຍໆເດີ ເພິ່ນວ່າ ຢ້ານລູກໃນທ້ອງ ຢ້ານ ໜຶ່ງນີ້ພັກຜ່ອນໃຫ້ພຽງພໍ ສອງໄດ້ກິນເຂົ້າໃຫ້ຕົງເວລາ ກິນຫຼາຍໆ ໃຫ້ລູກອອກມາສົມບູນແຂງແຮງ. ພັກຜ່ອນນີ້ໄດ້ຢູ່ ແຕ່ວ່າກິນ ກິນ 11 ໂມງກິນເຂົ້າເຊົ້າ 7-8 ໂມງກິນເຂົ້າແລງ. ມື້ນັ້ນຖາມເຂົາ ແບບວ່າມັນເປັນແບບເບື່ອອາຫານເນາະ. ຖາມເຂົາແລ້ວເຂົາເວົ້າວ່າ ຫຍັງ ເຂົາເວົ້າ ແຕ່ວ່າເຮົາເດືອນ 6 ເດືອນ ຊ່ຳຊິກິນ ເຂົາເວົ້າແບບແຊບໝົດ ເຂົາເວົ້າຊີ້ນະ. ແນວນັ້ນອີກ. ກໍດີແຫຼະແນວນັ້ນ. ເຮົາກໍເຫັນເຂົາຈ່ອຍຫັ້ນນະ ແລ້ວເຮົາຖາມ ເຂົາຖາມເຂົາແຊບຢູ່ ວ່າທຳມະດາ. ບໍ່ພັງ. ໂດຍ. ເຮັດແນວໃດໄປຫຼິ້ນແກງຈົນໄດ້ເມຍ? ບໍ່ຮູ້ຄືກັນ. ຂ້ອຍກໍໄປຫຼິ້ນແກງນີ້ ໄປຖ່າຍຄລິບຖ່າຍຫຍັງຈົນເບື່ອແລ້ວ ແກງອາລ່ອງນະ ແກງລີນ ບໍ່ໄດ້ແຟນ ບໍ່ໄດ້ເມຍນຳເຂົາ. ໂສດເທົ່າປານນີ້. ບັດມາໄດ້ໄປແຈກເຄື່ອງນະ ໄປຊ່ວຍເຫຼືອ. ໄປຊ່ວຍເຫຼືອພັດໄດ້ຊ້ຳ. ເຫັນທຳອິດຄິດວ່າລາວຈົນໄດ້ລູກແລ້ວໃດ໋. ເຫັນລາວເຖົ້າ ແຕ່ເຖົ້າງາມຢູ່ ເຖົ້າກະເຖົ້າງາມ. ເຖົ້າງາມ. ຖາມວ່າສາວຄູເຈົ້າອາຍຸຈັກປີ? ລາວວ່າ 33. ໂອ້ຍ ເອື້ອຍນີ້ຄືເຖົ້າແທ້ວະ. ຂ້ອຍຫາກຳລັງຊິເຂົ້າ 31. ເຫັນວ່າໝູ່ເຖົ້າກະ ໂທໄປກໍບໍ່ຮັບອີກເດ້. ກໍເລີຍວ່າຜ່ານກ່ອນວ່າຜູ້ນີ້ນະ ຄືຊິບໍ່ເອົາແຫຼະ. ອັນທີ່ໂທຫາກໍບໍ່ໄດ້ແມ່ນຢາກໂທຢາກຈີບໝູ່ດອກ ກໍໂທບອກຂໍ້ມູນນັກຮຽນຊື່ໆ. ບໍ່ ໃສ່ສຽງສັ່ນ ປະໂທລະສັບໄວ້. ເຕືອນຢູ່. ເຈົ້າລະເມືອໃສເອີຍເອີຍ ເຈົ້າລະຂາຍບໍ່ດີບໍ່ເອີຍ ເຈົ້າລະບໍ່ຂາຍເລບໍ່ ໜໍ່ໄມ້ນີ້ບໍ່ ເຈົ້າລະຊື້ໂລເທົ່າໃດຢູ່ຫວຽດນີ້ ບໍ່ ເຈົ້າເບິ່ງແດ່. ຕອນໄປກໍຫຼາຍ ຂາກັບກໍຫຼາຍ. ໜໍ່ໄມ້ເຈົ້າກໍຢາກໄດ້ບໍ່ເອີຍ? ໜໍ່ໄມ້ກໍເທົ່າ ອັນນີ້ລະເຈົ້າຊື້ໂລ 2000 ຫຼືໂລ 5000 ຢູ່ເມືອງຫວຽດ ແລ້ວເຂົາຊື້ເປັນຈັກດົງ. ໄປນະໜັກ. ໄປ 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 ໄປ. ອັນນີ້ບໍ່ຮຽງມາເບິ່ງອັນ ບໍ່ຮຽງຂຸດເບິ່ງອັນມັນເຜົາທີ່ບໍ່ຮຽງປູກໄວ້ ມັນເຜົາ ຫຼືມັນແກ້ວ ແມ່ນເບິດ ເທົ່ານີ້ເຈົ້າໄດ້ຄຸມເປັນເບິດນະ ແຕ່ວ່າບໍ່ຂຸດເບິ່ງ ຜົນງານທີ່ເຮົາປູກໄວ້ 2 ເດືອນປາຍນີ້ ມັນຍັງບໍ່ເປັນຫົວເປັນຫາງຢູ່ ກໍເລີຍປະ ມັນຍັງບໍ່ ເປັນດອກເປັນເຂົາເລີຍຊ້ຳ. ແມ່ນ ເພິ່ນກໍເປັນຫົວ. ແມ່ນເບິດເທົ່ານີ້ ອ້ອມເລີຍ ຜູ້ 10 ກວ່າຂຸມ. ກັບກ່ອນ ປ່ຽນກ່ອນ ບັດນີ້ໃຫ້ບໍ່ພັງຂັບເຮືອບັດນີ້ ເພາະວ່າມື້ນັ້ນບໍ່ຮຽງຂັບຈົນມາຮອດພີເລີຍ ມີແຕ່ບໍ່ຮຽງຂັບ ແລ້ວມື້ນີ້ໃຫ້ບໍ່ພັງຂັບ. ແຕ່ວ່າຄັນລົມເຮົາກໍບໍ່ເມືອນະ ເຮົາກໍອີງຕາມສະພາບແວດລ້ອມນີ້ແຫຼະ ຄັນວ່າລົມກໍຢູ່ ຄັນລົມບໍ່ແຮງກໍເມືອ ເພາະຢູ່ສາມມື້ແລ້ວ. ຂາໄປກໍຫຼາຍ ຂາກັບກໍຫຼາຍ. ເຫັນ FC ເວົ້າວ່າໃສ່ເສື້ອຊູຊີບແດ່ ເຮົາກໍໃສ່ປົກກະຕິແຫຼະພີ່ນ້ອງ ໜຶ່ງ ສອງ ສາມ ສີ່ອັນ ແຕ່ວ່າມັນກໍຢາກດອກແດ່ ເພາະ 2-3 ປີແລ້ວ ເສື້ອຊູຊີບກໍຖືກນ້ຳ ຖືກແດດ ຖືກລົມຕະຫຼອດ. ເຮົາກໍໃສ່ປົກກະຕິ ເພາະວ່າ FC ຊື້ໃຫ້ກໍຄົບທຸກຄົນຕອນນັ້ນ ແຕ່ດຽວນີ້ກໍຍັງເຫຼືອສີ່ອັນນີ້ແຫຼະ ຫາກັບຂອງຫຼານພິມ. ທີ່ຈິງນະມັນມີແປດເກົ້າອັນພຸ້ນ ແຕ່ວ່າເບິດ ມັນດອກມັນຫຍັງ ອັນນີ້ກໍເບິດ ເອົາເຊືອກມັດເອົາ ໃສ່ຕະຫຼອດແຫຼະ. ເຮົາກໍຊິບຕີຄືກັນ ແຕ່ວ່າບາງຄັ້ງບາງຄາວກໍ FC ບໍ່ເຫັນ ຄືຄັນບໍ່ມີລົມແລ້ວບໍ່ເຫັນກໍປະໄວ້ທາງໜ້າ ຄັນມີລົມແລ້ວກໍສວມໃສ່ແບບນີ້. ຮັກເມຍກໍຕ້ອງໃສ່ໃຫ້ເມຍນະ ບໍ່ພັງເນາະ ແຖມແມ່ຍິງກໍລອຍນ້ຳບໍ່ເປັນອີກບັດນີ້. ເບິ່ງເຄື່ອງກໍຫຼາຍແຮງ ປ່ຽນກັນຂັບກັບບໍ່ພາງ. ນ້ຳນີ້ບົກລົງແຮງ ມື້ນັ້ນນະ ປຸ ຍັງຢູ່ພຸ້ນຢູ່ ແລ້ວກໍນ້ຳຫ້ວຍກໍແຮງ. ອັນນີ້ມີແຕ່ໃບໄມ້ກອງເຕັມຢູ່ເທົ່ານີ້ ນ້ຳລົງຫຼາຍ. ເບິ່ງຄືຊິລົມບໍ່ແຮງປານໃດແຫຼະ. ຮອບນີ້ຄຸ້ມຄ່າຢູ່ພີ່ນ້ອງເອີຍ ໄດ້ຫຼາຍຢ່າງ. ມີແຕ່ເມືອເຄຍວຽກເຄຍງານຢູ່ບ້ານແລ້ວ ແລ້ວສອງສາມມື້ກໍມາໃໝ່ແບບນີ້ນະ ສະຫຼັບສັບປ່ຽນແຫຼະ ບໍ່ຮູ້ວ່າຜູ້ໃດຊິມາ. ເຮົາກໍຊວນທີມງານທຸກຄົນນັ້ນແຫຼະ ຜູ້ໃດວ່າງກໍມາ ຜູ້ໃດບໍ່ວ່າງກໍບໍ່ເປັນຫຍັງແບບນີ້ນະ. ຄືຮອບໜ້າບາງທີກໍສະໝອນຍັງມາ ບາງທີກໍບໍ່ມາ ອັນນີ້ຍັງບໍ່ຮູ້. ເອົາ ສຳລັບຄລິບວິດີໂອນີ້ຂໍຈົບໄວ້ພຽງເທົ່ານີ້ກ່ອນພີ່ນ້ອງ. ກ່ອນອື່ນກໍຂໍຂອບໃຈທຸກຄົນທີ່ເປັນກຳລັງແຮງໃຈໃຫ້ທີມງານຂອງພວກເຮົາໂດຍມາຕະຫຼອດ. ຖ້າໄປຕິດຕາມໃນຄລິບຕໍ່ໄປເດີພີ່ນ້ອງເດີ. ບາຍ.